ມາມອບເງິນໃຫ້ຫຼານ ວ່າຊັ້ນວ່າໃຫ້ໄປຊື້ຊຸດນັກຮຽນ ທາງນ້ອງໃຈດີ ແລ້ວກໍທາງນ້ອງລ້ຽງໄດ້ແລ້ວ ລ້ຽງເພິ່ນແບບວ່າໄດ້ໄປຮຽບຮ້ອຍແລ້ວ ລ້ຽງເພິ່ນ ລຸງມອບໃຫ້ຕັ້ງແຕ່ກ່ອນຊິລົງໄປບ້ານພຸ້ນແຫຼະເນາະ. ອັນນີ້ເຫຼືອແຕ່ນ້ອງດີກັບນ້ອງໃຈດີ ໄດ້ມາມອບໃຫ້ຕາມຫຼັກ ຄົນລະ 1,125,000 ກີບເດີນາງເດີ. ໂດຍ ເອົາ ໂດຍ ກະເງິນທາງຜູ້ໃຫຍ່ໃຈດີ ທາງອັນນີ້ແຫຼະ ພີ່ນ້ອງ ທາງອັນວ່າ ເຮັດເຮືອນສັກນີ້ແຫຼະ ອ້າຍຮັກລົງແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຕົວນີ້ນີ້ກອງກາງເລີຍ ຄັນວ່າເອົາແບ່ງກັນບໍ່ລົງໂຕ ກໍໃຫ້ແມ່ໃຈດີກໍໄດ້ນະ ລາວນັ່ງຖ່າຍຢູ່ເນາະ ນາງສາລີເນາະ. ເອົາລູກຫຼາ ໂດຍ ໄດ້ຮັບແລ້ວເດີ. ເອົາ ໂອເຄເນາະ ມີແຕ່ວ່າໄປຊື້ຊຸດນັກຮຽນມາ ແລ້ວກະອຸປະກອນການຮຽນ ຕັ້ງມຸກຕັ້ງໃຈໃຫ້ມັນຈົບ ມ.ຕົ້ນຊະ ເປັນຊິໄດ້ ຈົບ ມ.3 ກະໄດ້ມີໂອກາດ ບຸດແລ້ວກະຢາກອອກກະອອກ ຢາກໄປເຮັດວຽກເຮັດງານກະເຮັດ ຢາກເອົາລູກເອົາຜົວກະເອົາ ບາດນີ້ແລ້ວແຕ່ຊຸມເຈົ້າ. ເອົາ ຈົບແລ້ວເດ້ເນາະ. ເອົາ ໂອເຄເນາະ ມີແຕ່ໃຈດີ ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີຢູ່ແຫຼະ ໃຜກໍໄດ້ເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ຊື້ຊຸດນັກຮຽນ ກໍຂໍໃຫ້ສຸຂະພາບ ແມ່ນຫຍັງ? ໂອ້ ເອີ້ນຄືບໍ່ຢາກໃຫ້ກັນກິນນຳນີ້ ເລີກິນເຂົ້າ. ໂອ້ຍເນາະ ໃຜຊິກ້າກິນນຳ ອາລິຍະເອີຍ ນີ້ນະ. ໂດຍ ເອົາ ສະບາຍດີເດີ ສະບາຍດີ ສະບາຍດີຍາມເຊົ້າໆ. ເອົາ ສະບາຍດີລູກຫຼ້າ. ໂດຍ ປາ ຄືບໍ່ຊື້ປາມາປ່ອຍນີ້ນະ ບໍ່? ໂອ້ຍ ອັ່ງຄັກອັ່ງແນ່ ບໍ່ສົມກັບອັນຈ້າງເທພື້ນ 8-9 ລ້ານ ພີ່ນ້ອງເອີຍ. ເບິ່ງແນ່ ຝົນຕົກມາບາດໃດໂລດ ໄດ້ອັນວ່າປ່ອຍປາຕະຫຼອດເລີຍເນາະ ເລຍເນາະ. ເລຍ ສະບາຍດີປ້າລຸງຢູ່ລູກຫຼ້າ. ສະບາຍດີກັນດີກວ່າ ເຫັນວ່າກໍບໍ່ໄດ້ເຫັນໜ້າກັນເຖິງກັນ. ສະບາຍດີດີກວ່າ. ບໍ່ ໄດ້ຫຍັງກິນນະ? ເອົາ ພີ່ນ້ອງເອີຍເນາະ ສະບາຍດີເດີ ກັບທັກທາຍສະບາຍດີຊ່ວງເຊົ້າໆ. ລ້າງແຕ່ໜ້າ ນ້ຳບໍ່ໄຫຼ ພີ່ນ້ອງເອີຍ. ຮະ? ນ້ຳບໍ່ໄຫຼຢູ່ເຮືອນນະ. ຢູ່ພີ້ຄືໄຫຼເດ້ລູກ. ໄຫຼແລ້ວ ບໍ່ຮູ້ເລື່ອງນະ ມັນຢູ່ເຮືອນມັນບໍ່ໄຫຼ ມັນຊິວ່າ ຮະ? ແອມ ເນີແຊບ ເພິ່ນເອີ້ນວ່າຫຍັງນີ້ນະ? ສາຍບັງ ສາຍບັງ. ຮະ? ໃສ່ຊີບກ່ອນ. ຊິວ່າເອີ້ນວ່າຊົ່ວລຸງ ຊົ່ວໜໍ່ໄມ້ບໍ່? ແມ່ນຊົ່ວໜໍ່ໄມ້ ເອີ້ນຊຸບ. ແມ່ນ ຊຸບໜໍ່ໄມ້ ຊຸບໜໍ່ໄມ້. ຊິວ່າຜິດໜ້ອຍໜຶ່ງ. ໃສ່ເຂົ້າຂົ້ວແມ່ນບໍ່? ແມ່ນດີ ໃສ່ເຂົ້າຂົ້ວ ໃສ່ບັກເຂືອແມ່ນບໍ່? ມາ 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 ມື້ໃດເຂົ້າໂຮງຮຽນນະ? ວັນທີ 25 ໄປຈົດຊື່. ທີ 1 ແມ່ນບໍ່? ແຕ່ວັນທີ 25 ໄປຈົດຊື່ ບາງເທື່ອວັນທີ 20 ໄດ້ແລ້ວ. ມານັ່ງນີ້ໄດ້ໄໝ? ໄປຖາມນີ້ ມາທາງເຫລອ? ໄມ່ນະ ໄມ່ນະ. ບາງອາເລຍ ບາງອາເລຍ ຄຳວ່າອາເລຍນີ້ເຮົາກໍຍັງບໍ່ຮູ້ ຮູ້ຈັກອາແລະນີ້ເນາະ. ນີ້ເນາະ ແນວຄືໜໍ່ໄມ້ຄືຊອຍ ໄມ້ໄຜ່. ອໍ ໄມ້ເລ້ຍ ໄມ້ເລ້ຍ. ລຸງ ເຂົາກິນຢູ່ບັກເຜັດ. ນີ້ ໂດຍ ນີ້ບໍ່? ໂດຍ. ກິນແມ່ນແຕ່ກິນ ກິນບໍ່? ອ້າຍກໍກິນເມື່ອກີ້ນີ້. ນ້ຳບໍ່ໄຫຼຢູ່ເຮືອນ ວ່າແຕ່ມື້ວານນີ້ພີ່ນ້ອງເອີຍ ໂພດໂພ. ເອົາເປັນຫຍັງນະ ເອົາໄປໃສນະ? ມານັ່ງນີ້ ຂຶ້ນມານັ່ງພີ້ ມານັ່ງນຳກັນ. ພໍດີວ່າທາງອ້າຍເພິ່ນຝາກເງິນມາພີ່ນ້ອງເອີຍ ຝາກເງິນມາມອບໃຫ້ຫຼານສອງຄົນແຫຼະ ໃຈດີກໍໄດ້ກິນ ແລ້ວມີຊິມອບໃຫ້ຫຼານເນາະ. ມາພໍ້ຄັບ ມາພໍ້ພາເຂົ້າພໍດີ ກິນເຂົ້າກ່ອນ. ມາ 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 ພີ່ນ້ອງເອີຍ ກິນເຂົ້າ. ຢູ່ບ້ານລຸງກໍເອີ້ນຊຸບໜໍ່ໄມ້. ນີ້ເອີ້ນວ່າຫຍັງນະ? ໃສ່ອະລາ ຮະ? ໃສ່ອະລາ ປັກໃສ່ອະລາ ປັກໃສ່ອະວາງ. ເພິ່ນໃສ່ໝາກແຂ້ງນະ ແມ່ນບໍ່ນາງ? ໝາກແຂ້ງ ໝາກແຂ້ງຈີນບໍ່? ແຂ້ງ ແລ້ວກໍໝາກເຂືອ ແຂ້ງ ໝາກເຂືອ ກໍໃບ ຫອມເປ. ແຊບ. ຄັກໆ ພີ່ນ້ອງເອີຍ. ໄລ່ໃນຊຸດນັກຮຽນຈະດີ. ຮະ? ລາວຍັງ ຍັງ ໃຊ້ຢາແລ້ວນະ. ເອົາ ຄືຢາໄວແທ້ເລີຍ. ກິນໄປເຮີ້ ກິນລະ ຍັງເຂົ້າ. ຈະອາຍເດີ ເຮົາກໍໄດ້. ບໍ່ ກິນໝົດ ບໍ່ຕ້ອງອາຍ. ປ່ອຍປາດຸກໄດ້ເລີຍນະ. ປ່ອຍປາດຸກກໍຍັງໄດ້ ພີ່ນ້ອງເອີຍ ນ້ຳ. ໄປຊິໄດ້ ຝົນຕົກມາບໍ່ໄດ້ ອັ່ງມານັ້ນ. ຈະໄປຊື້ຊິເຢັນ ໄປຊື້ໃສ? ລຸງເຜັດ ເຜັດຫຼາຍ. ລຸງຊິມຄຳແລກກໍເຜັດອີ່ຫຼີ ພີ່ນ້ອງເອີຍ ເພາະເຜັດແຕ່ວ່າແຊບເນາະ. ໄດ້ແລ້ວ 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 ໄດ້ແລ້ວ. ເອົາຮອງທ້ອງຊິດອກນີ້ນະ ຮອງທ້ອງຊິ. ຊິຊື້ຄົນລະຈັກຊຸດນະ? ຮະ? ສອງ ສອງຊຸດ. ຫຼານຊິບໍ່ໄດ້ຊື້ແລ້ວ ຊື້ນັກຮຽນລະ ຫຼານມີແລ້ວ ຫຼານຍັງບໍ່ທັນມີຊ້ຳ ສອງຄືນະ. ຂອງຄືປີກາຍນີ້. ເພາະວ່າຕອນທີ່ລູກຊື້ໃຫ້ນະ ພໍດີເຂົາເປັນລັກສະນະ ຫຼານຍັງບໍ່ໄດ້ເກັບ. ທີ່ໄດ້ຊື້ອັນນີ້ບໍ່ ບັດນີ້ນະ? ຊື້ເສື້ອ ແລ້ວກໍອຸປະກອນການຮຽນ ແລ້ວປຶ້ມ. ເພາະວ່າໄດ້ອັນໃບປະກາດໄດ້ດີແລ້ວ ໄດ້ມາສູ່ຄົນແລ້ວ. ລຸງຮູ້ບໍ່? ນ້ອງຂ້ອຍນະບໍ່ຮູ້ເຫັນບໍ່? ໄດ້ບັກ 20 ສ່ວນເຮົາກໍລ້ຽງນະໄດ້ບັກ ລ້ຽງນະໄດ້ບັກ ໄດ້ບັກ 18 ຂ້ອຍນະໄດ້ 17 ລາວນະ 20.5 ເຮົານະ 17.5 ລ້ຽງນະ 18.5 ລວມ 25. ຄົນທີ່ບໍ່ເກັ່ງນະໄດ້ບັກ 20 ເນາະ ຄົນທີ່ເກັ່ງໄດ້ບັກ ໄດ້ເທົ່ານັ້ນ. ວ້າວ ຕົວບໍ່ຮູ້ ບໍ່ຮູ້ຄວາມໝາຍ ບໍ່ຮູ້ຄວາມໝາຍ. 13.5 ນີ້ ເກຣດມັນສູງສຸດນີ້ມີແຕ່ 4 ເນາະ. ບໍ່ ລຸງ ມັກພາສາລາວຫັ້ນນະ 5.5 ພາສາລາວນະ. ບໍ່ ເກຣດຄັນຊິລວມສະເລ່ຍເບິດທຸກເກຣດນະ ມັນມາສະເລ່ຍແລ້ວ ໃຜເກັ່ງສຸດນີ້ຄືຊິໄດ້ 4.0 ເນາະ ລອງລົງມາກະ 3.5 ມັນກໍຊິລອງລົງມາ ລົງມາເລື້ອຍໆ. ຄັນວ່າອັນນັບ 20 ກວ່າຂຶ້ນໄປນີ້ຄືບໍ່ຮູ້ຫຍັງແລ້ວນະ. ຄົນທີ່ເກັ່ງໃນທີ່ສຸດໃນຫ້ອງນະໄດ້ແຕ່ 19 ນີ້ນະ 19.5 ນີ້ນະ. ເປັນຫຍັງວ່າເກຣດໄດ້ ວ່າຂ້ອຍບໍ່ເຂົ້າໃຈ ຫຼືວ່າຂ້ອຍບໍ່ເຄີຍມາຢູ່. ຂ້ອຍກໍບໍ່ເຂົ້າໃຈກັນຢູ່. ຄູວ່າຄົນທີ່ບໍ່ເກັ່ງເປັນຫຍັງຄືໄດ້ສູງກວ່າໝູ່ເບາະ? ເຂົາວ່າ ເອົ້າ ຄູວ່າ ເອົ້າ ຄົນທີ່ບໍ່ເກັ່ງນີ້ຄືສູງກວ່າໝູ່ແທ້. ຈັ່ງວ່າເດີ ໂຕນີ້ກໍເດີ ລຸງກໍບໍ່ຮູ້ຄະແນນຫຍັງຮອດ ຄະແນນ 19 ຮອດ 20 ຈຸດ ບໍ່ແມ່ນ 2.0 ບໍ່? ບໍ່ແມ່ນ ອັນນີ້ນະຄະແນນເລີຍ ຜູ້ທີ່ເກັ່ງທີ່ສຸດນະໄດ້ແຕ່ສ່ຳນັ້ນ ຜູ້ທີ່ບໍ່ໄດ້ເກັ່ງນະ ຄູວ່າ ເອົ້າ ຄູກໍງົງ ຈົງງົງກັບຫຼານ. ຢ້ານມັນມີ 1.9 ເນາະ ແລ້ວກໍ 2.0 2.50 3.50 4.50. ມັນບໍ່ແມ່ນ 17 ແລ້ວກໍ .5 ກໍລວມທັງໝົດເລີຍຄະແນນເຮົານະ ລວມແຕ່ປີກາຍນີ້ນັ້ນນະ. ແມ່ນບໍ່? ໂດຍ ບໍ່ແມ່ນວ່າຊິລວມແຕ່ເຮົາເສັງນັ້ນແຫຼະລຸງ. ລຸງນະງົງນຳຄະແນນບ້ານເຮົາ ຄັນຢູ່ໄທນີ້ຄືຕ່ຳສຸດນີ້ 1.7 ກວ່າໆຂຶ້ນໄປ ຄືບໍ່ມີ ຄືຄົນບໍ່ເກັ່ງນັ້ນແຫຼະນັ້ນນະ ແລ້ວກະມີ 2 ຈຸດຂຶ້ນໄປ ແລ້ວກະ 3 ຈຸດຂຶ້ນໄປ ຄັນວ່າ ເກັ່ງກັບບໍ່ເກັ່ງນີ້ເນາະ ຄັນເກັ່ງນີ້ຄື 4.0 4.0 ນີ້ຄືເກັ່ງສຸດແຫຼະ. ລຸງຢາກເບິ່ງວ່າຄະແນນເຮົາ ເບິ່ງກໍຄືເກົ່ານະ ລຸງບໍ່ຮູ້ກໍບໍ່ຄວາມໝາຍ ມັນຄືເກົ່າ ມີຄວາມໝາຍຫຍັງເນາະ. ຜູ້ທີ່ສູງທີ່ສຸດຄະແນນນະ ຜູ້ທີ່ເກັ່ງ ເກັ່ງບໍ່? ຜູ້ທີ່ຕ່ຳນະ ຜູ້ທີ່ບໍ່ເກັ່ງປານໃດ. ຄູຈົນງົງວ່າ ອ້າວ ຜູ້ທີ່ບໍ່ເກັ່ງຄືໄດ້ຄະແນນສູງສຸດ. ຜູ້ທີ່ບໍ່ໄດ້ເກັ່ງນີ້ ຜູ້ທີ່ເກັ່ງທີ່ສຸດນະ ຄືໄດ້ໜ້ອຍດຽວ. ຄູຈົນງົງ ຄູວ່າ ນ້ອງຂ້ອຍທີ່ບໍ່ເປັນນະ ລາວກໍໄດ້ໝາກ 20 ຄືກັນ. ເອີ ໄດ້ນ້ອງສາວບ້ານລະຊະນະໄປ ສາມຄົນໄດ້ເດ້ລຸງ. ໃຜເນາະ? ເທົ່ານີ້ ແລ້ວກໍຈີດີ ລະວົນ ສ່ວນທີ່ເກັ່ງທີ່ສຸດນະ ໄດ້ແຕ່ໜ້ອຍດຽວໜຶ່ງ ແຕ່ວ່າຖືວ່າຜ່ານແລ້ວກໍຍັງດີຢູ່ ບໍ່ໃຫ້ມັນສອບ. ຄືເຈົ້າຈ້າງເອົາໄປຈັກບໍ່? ບໍ່ໄດ້ລູກ ເຂົາບໍ່ໄດ້ເອົາໄປເງິນຫຼາຍເນາະ ຊິຈ້າງເຮັດຫຍັງ? ໂອ້ຍ ບໍ່ຈ້າງເອົາແລ້ວ ຄັນມີເງິນຫຼາຍກໍຊິບໍ່ຈ້າງດອກ ຊິເຮັດເອງ. ລະວອນ ລະວອນຈ້າງເອົານະ ກໍຈະດີເດ້. ບໍ່ໄດ້ລູກ. ເອົາຈາກໄປ ອັນນີ້ ໂຍດລົງຫັ້ນນະ ພໍແຮງນະ ເມື່ອຍນະ. ເອົາ ຂ້ອຍສະດຸ້ງຄືຕົກ ເນາະ ອັນນັ້ນເຊືອກນັ້ນຂາດ ລະພໍດີນັ່ງຕົກ. ຊິຊື້ອຸປະກອນການຮຽນແມ່ນບໍ່? ແລ້ວກະເສື້ອ ເອີ ເອົາ ອົດເອົາ ໃຫ້ຈົບ ມ.4 ກໍໄດ້ຢູ່ດອກ. ຄູວ່າ ມ.4 ບໍ່ມີແລ້ວ ມີແຕ່ ມ.3 ກັບ ມ.6. ອໍ ເພິ່ນຫຼຸດລົງແລ້ວແມ່ນບໍ່? ດີຄືກັນ ເພາະວ່າ ປ.6 ມັນມີແລ້ວ. ມີ ປ.6 ບໍ່ດຽວນີ້? ໂດຍ ມີ ປ.6 ປີນີ້ ປີນີ້ ເອົາ ປ.4 ຂຶ້ນ ປ.5 ແລ້ວກະ ປ.5 ນະຂຶ້ນ ປ.6. ເອີ ປ.6 ນະຂຶ້ນ ມ.1 ບັດນີ້ເນາະ. ໂດຍ ແລ້ວກະ ມ.1 ມ.2 ນະຂຶ້ນ ມ.3 ມ.3 ນະຂຶ້ນ ມ.5. ເອົານີ້ ມີແຕ່ ມ.5 ແມ່ນ ຮະ ຊິບໍ່ແມ່ນຈັ່ງໃດລຸງ? ດຽວ ປ.1 ຮອດ ປ.6 ມ.1 ຮອດ ມ.3 ມ.4 ຮອດ ມ.6. ບໍ່ແມ່ນລຸງ ລຸງຟັງຫຼານເວົ້າເດີ. ອັນນັ້ນ ຄູບອກວ່າມີແຕ່ ມ.3 ກັບ ມ.6 ມ.4 ບໍ່ມີກັບ ມ.7 ນະ ຫຼຸດລົງແລ້ວເຂົາວ່າ. ມັນເປັນໄປບໍ່ໄດ້ ມັນກໍຕ້ອງມີ ມ.4 ມ.5 ມ.6 3 ປີ, ມ.1 ມ.2 ມ.3 ຫັ້ນ. ເອີ ມັນຕັດອອກ ມ.7 ມາໃສ່ ປ.6 ກໍຖືກແຫຼະ ຕັດແຕ່ ມ.7 ຢ່າງດຽວ ແລ້ວມາໃສ່ ປ.6. ເອີ ແລ້ວຊິໄປຮຽນ ມ.5 ມ.4 ໄປໃສ ມ.4 ນະ ມ.4 ຊິ ເອີ ໂອ້ຍ ໄດ້ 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 ເອີ ເພິ່ນຊິຕັດລະບົບແບບຂອງພີ່ນ້ອງຄົນໄທເລີຍ ວ່າງ່າຍຊະ. ເມືອງໄທກໍມີແຕ່ ປ.1 ຮອດ ປ.6 ມ.1 ຮອດ ມ.3 ມ.4 ຮອດ ມ.6 ມ.ປາຍນະ ຄື ມ.ປາຍ ຄື ມ.4 ຮອດ ມ.6 ມ.ປາຍ ມ.ຕົ້ນກໍຄື ມ.1 ຮອດ ມ.3 ຕາມກຳແໜກ ຄືເຂົາຖາມເຮົານີ້ເນາະ ອີ່ຫຼ້າຮຽນຢູ່ ມ.ໃດ? ມ.ຕົ້ນ ເຮົາກໍຮູ້ແລ້ວວ່າ ມ.ຕົ້ນຄືຫຍັງ? ມ.ຕົ້ນນີ້ ມ.3 ມ.1 ຮອດ ມ.3 ຖ້າ ມ.ປາຍນີ້ ມ.4 ຮອດ ມ.6 ຊີ້ ຮຽນ ມ.ປາຍແລ້ວ ເຂົາກໍຊິຖາມວ່າ ຮຽນ ມ.ຫຍັງ? ຮຽນ ມ.ປາຍແລ້ວບໍ? ຮຽນ ມ.ປາຍແລ້ວນີ້ ຄືຊິເຂົ້າໃຈແລ້ວວ່າ ມ.ປາຍນີ້ຄືຕັ້ງແຕ່ ມ.4 ຂຶ້ນມາ ມ.6 ເອີ ຄືປາຍ ມັນຄື ມັນປາຍນີ້ຄືຫຍັງ? ມັນໃກ້ຊິ ໂດຍ ມັນໃກ້ຊິຈົບແລ້ວ ວ່າງ່າຍຊະ. ຄັນ ມ.ຕົ້ນນີ້ ເຮົາຕ້ອງໄດ້ໃບປະກາດ ມ.ຕົ້ນ ເວົ້າແມ່ນກິນແມ່ນ ມາ ຕົວລະສີແນວ ຊິໄປຊື້ມື້ໃດ? ໄປຊື້ມື້ນີ້ບໍ່? ຮະ? ບາງເທື່ອບໍ່ໄດ້ຝົນຕົກ ບໍ່ຝົນຕົກ ບາງເທື່ອ ອີຫຍັງ? ອີຫຍັງ? ອາຈານ ອາຈານ ອໍ ຄັນມື້ນີ້ບໍ່ໄດ້ຕົກ ເອົາໄປຕົວນີ້ອະ ດຽວ ເກັບໄປກ່ອນ ເກັບໄປກ່ອນ ໃຫ້ຫຼານມັນເຈີກ່ອນ ພີ່ນ້ອງເອີຍ. ອາດຈະດີເມື່ອ ເປັນຫຍັງ? ໂອ້ຍ ນ້ຳປຽກເປ້ຍ ພີ່ນ້ອງເອີຍ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຍັງບໍ່ໄດ້ໄປເບິ່ງບໍ່ປົງບໍ່ປາເລີຍນະ ພີ່ນ້ອງເອີຍ ມາຮອດແຕ່ວານນີ້ກໍຍັງບໍ່ໄດ້ໄປເບິ່ງຫຍັງເລີຍ. ເຮືອນສາວກຸມີຍັງບໍ່ໄດ້ໄປອັບເດດໃຫ້ພີ່ນ້ອງເບິ່ງຄັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເງິນນະ ທັງເບິດທັງມວນມັນໄດ້ 2 ລ້ານກັບ 250 ພັນກີບ ແມ່ນບໍ່ລູກ? ບັດທີນີ້ຊິມໂຕມາແບ່ງກັນນັ້ນ ໄດ້ຄົນລະ 1 ລ້ານກັບ 1 ແສນກັບ 25 ພັນກີບ. ອັນນີ້ຖືວ່າແບ່ງກັນເດີ. ໃສ່ມາ ເກັບໄວ້ນີ້ກ່ອນ ພີ່ນ້ອງເອີຍ. ນີ້ນະ ຄົນລະ 25 ພັນນະ ຢູ່ນີ້ເດີ. ຈະໄປຊື້ຫຍັງ ຈະຊື້ ຄັນຈະແບ່ງເຄິ່ງກໍສີກເອົາ ເຄິ່ງເອົາ. ຂ້ອຍຊິບໍ່ເອົາແຕ່ແບບນັ້ນນະ. ຖືວ່າທາງອ້າຍເພິ່ນສົ່ງມາແລ້ວ ໃຫ້ລຸງມາມອບເງິນໃຫ້ຫຼານ ວ່າຊັ້ນວ່າໃຫ້ໄປຊື້ຊຸດນັກຮຽນ ທາງນ້ອງໃຈດີ ແລ້ວກະທາງນ້ອງລ້ຽງໄດ້ແລ້ວ ລ້ຽງເພິ່ນແບບວ່າໄດ້ໄປຮຽບຮ້ອຍແລ້ວ ລ້ຽງເພິ່ນ ລຸງມອບໃຫ້ຕັ້ງແຕ່ກ່ອນຊິລົງໄປບ້ານພຸ້ນແຫຼະເນາະ. ອັນນີ້ເຫຼືອແຕ່ນ້ອງກັບນ້ອງໃຈດີ ໄດ້ຊິມາມອບໃຫ້ຕາມຫຼັກ ຄົນລະ 1 ລ້ານ 1 ແສນກັບ 25 ພັນກີບເດີນາງເດີ. ເອົາ ໂດຍ ກະເງິນທາງຜູ້ໃຫຍ່ໃຈດີ ທາງອັນນີ້ແຫຼະ ພີ່ນ້ອງ ທາງອັນວ່າເຮັດເຮືອນສັກນີ້ແຫຼະ ອ້າຍຮັກລົງແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ໂຕນີ້ນີ້ກອງກາງເລີຍ ຄັນວ່າເອົາແບ່ງກັນບໍ່ລົງໂຕ ກະໃຫ້ແມ່ໃຈດີກໍໄດ້ນະ ລາວນັ່ງຖ່າຍເນາະ ນາງສາລີເນາະ. ເອົາລູກຫຼາ ໂດຍ ໄດ້ຮັບແລ້ວເດີ. ເອົາ ໂອເຄເນາະ ມີແຕ່ວ່າໄປຊື້ຊຸດນັກຮຽນມາ ແລ້ວກະອຸປະກອນການຮຽນ ຕັ້ງມຸກຕັ້ງໃຈໃຫ້ມັນຈົບ ມ.ຕົ້ນຊະ ເປັນຊິໄດ້ກະຈົບ ມ.3 ກະໄດ້ມີໂອກາດ ມີບຸດແລ້ວກະຢາກອອກກະອອກ ຢາກໄປເຮັດວຽກເຮັດງານກະເຮັດ ຢາກເອົາລູກເອົາຜົວກະເອົາ ບາດນີ້ແລ້ວແຕ່ຊຸມເຈົ້າ. ເອົາ ຈົບແລ້ວເດ້ເນາະ. ເອົາ ໂອເຄເນາະ ມີແຕ່ໃຈດີ ອັນຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີຢູ່ແຫຼະ ໃຜກໍໄດ້ເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ຊື້ຊຸດນັກຮຽນ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຂໍໃຫ້ຄອບຄົວພໍ່ມີແຕ່ຄວາມສຸກເດີ ສາທຸ. ໂດຍ ໜ້ອຍໜຶ່ງບໍ່ລະ ເອົາບໍ່ ໃຊ່ໄໝ? ຢ່າຟ້າວລົງ ຢ່າຫົວເດ້ ໄປຕໍ່ລົງ. ຊິຫົວຫຍັງເນາະ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຝາກເງິນມາ. ໂດຍ ເນາະ ກະເຮັດອັນໜ້າທີ່ຕົວເອງໃຫ້ມັນດີ ບັດນີ້ໄປຮຽນໜັງສືໃຫ້ມັນຕັ້ງມຸກຕັ້ງໃຈເດີ ເວົ້າຢ່າງຂີ້ຮ້າຍກະພໍໄດ້ອ່ານໄດ້ຂຽນອອກແດ່ ໝູ່ແຊັດຫຍັງມາກະມື່ນຫູມື່ນຕາເບິ່ງຊື່ ແລ່ນຕຳປ່າຕຳດົງໄປຊື່ ບໍ່ໄຫວແລ້ວ ຢ່າງຂີ້ຮ້າຍກະພໍອ່ານໄດ້ຂຽນອອກຊະໄປ. ຮຽນບໍ່ເກັ່ງບໍ່ປານຫຍັງດອກ ຄະແນນວ່າໄດ້ວຸດມາກໍພໍແຫຼະ ເວລາເຂົ້າໄປສະໝັກການສະໝັກງານ ເພິ່ນກໍຕ້ອງເອົາວຸດຢູ່ແລ້ວ ຄັນເຮົາບໍ່ມີວຸດ ເພິ່ນຖາມ ອີ່ຫຼ້າຈົບ ມ.ຫຍັງມາ ໃສ່ວຸດເຈົ້າເດ້ ຮະ ຮະ ອ້າວ ຊຸໂຕຊິເອົາຫຍັງໄປສູ້ເພິ່ນ ເອົາ ເປັນໄດ້ແຕ່ກຳມະກອນນັ້ນແລ້ວ ຈາກເພິ່ນຊິໃຫ້ຂຽນໜັງສືຢູ່ຫ້ອງແອ ກໍຊິໄດ້ໄປຫຍັງນະ ໄປອັນວ່າ ປີ້ນຂວ້ຳປີ້ນຫງາຍ ແລະ ອັນວ່າຈັບອີ່ຫຍັງພີ່ນ້ອງ ອັນຖົງພລາສຕິກ ຊ່ຳສີນີ້ ສາວໂຮງງານນີ້ລຳບາກຢູ່ເດ້ເຮີ້ຍ. ຈັກໜ່ອຍນີ້ເຂົາເຈົ້າມາເປີດໂຮງງານແຖວນີ້ນັ້ນ ໄປເປັນໜັງສືນີ້ກໍໄດ້ປຽບແດ່ ແມ່ນບໍ່? ໄດ້ ມັນຢາກສະບາຍມື້ໜ້າກໍຕັ້ງໃຈຮຽນເອົາ ຄັນຢາກລຳບາກມື້ໜ້າກໍບໍ່ຮຽນກໍໄດ້ ຊິເປັນຫຍັງ? ມັນຢູ່ທີ່ເຮົາຮຽນໄດ໋ເຮີ້ຍ ຄັນເຮົາຮຽນເຮົາຕັ້ງໃຈກະ ເຮົາເປັນໜັງສືແດ່ກະຊິເຮັດງານກະສະບາຍຂຶ້ນແດ່ ຄັນວ່າບໍ່ເປັນໜັງສືກະລຳບາກໄດ໋ ມັນບໍ່ແມ່ນງ່າຍເລີຍເດ້ເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະມາມອບເງິນໃຫ້ທາງອັນວ່ານ້ອງໃຈດີ ແລະກະນ້ອງແຕງກິງ ແລ້ວເປັນທີ່ຮຽບຮ້ອຍ ມີແຕ່ວ່າເພິ່ນຊິໄປຊື້ມື້ໃດກະວາງແຜນເອົາ ຄັນຝົນບໍ່ຕົກບໍ່ລິນກະພາກັນໄປຊື້ ໄປຕັດຊຸດນັກລົງນັກຮຽນຕຽມໄວ້ໃຫ້ມັນຮຽບຮ້ອຍ. ບໍ່ແມ່ນວ່າຊິຮອດມື້ເປີດມື້ອື່ນເລີຍ ມື້ນີ້ແລ່ນໄປຕັດມັນບໍ່ທັນເດ້. ເຮົາຕ້ອງຕຽມໄວ້ ຕຽມໄວ້ເນີນໆໂລດ ໄປຕັດໄວ້ເນີນໆ. ໄປຕັດມາແລ້ວເຮົາຈັ່ງ ຮອດມື້ມັນຈະງ່າຍ ບໍ່ແມ່ນຫຍັງດອກ. ເປີດເທີມມື້ແລກນີ້ ເປີດຮຽນມື້ແລກ ມັນຕ້ອງກະຕືລືລົ້ນແດ່ເດ້ ບໍ່ແມ່ນຊິງໍໆ. ບໍ່ຕື່ນເຕັ້ນເດ້ ເປີດເທີມເທື່ອແລກ ຢ້ານຕື່ນບໍ່ທັນ. ຢ້ານຕື່ນບໍ່ທັນ. ໂດຍ. ເຮົາເຄີຍນອນຕື່ນແບບໃດແບບໃດເນາະ. ໂດຍ. ບາງເທື່ອຕື່ນ 6 ໂມງລະ ສວຍໜ້າສວຍຕາ ຍັງບໍ່ທັນກິນເຂົ້າ ໄປກ່ອນລະ. ຕ້ອງຕື່ນແຕ່ເຊົ້າແດ່ ດຸໝັ່ນເອົາໄດ້ບໍ່ ຂະຫຍັນເອົາແຫຼະ. ໂອເຄເນາະ ມີແຕ່ວ່າລຸງກໍຕ້ອງກາບຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆ ທີ່ມີຄວາມເມດຕາຕໍ່ລູກຕໍ່ຫຼານເນາະ ຕໍ່ນ້ອງຕໍ່ນຸ່ງທີ່ຝາກເງິນມາໃຫ້ເປັນສະພານບຸນ ມາມອບໃຫ້ລູກໃຫ້ຫຼານຊື້ຊຸດນັກຮຽນ ໄປຊື້ມິກຊື້ສໍ ອຸປະກອນການຮຽນນັ້ນແຫຼະ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ລ່ຳໆລວຍໆໄດ້ເດີ ຢ່າເຈັບຢ່າຈົນ ສຸຂະພາບພະນາໄມແຂງແຮງເນາະ. ເອົາ ບໍ່ມີຫຍັງຫຼາຍ ນ້ອງກໍຂອບຄຸນຫຼາຍໆເນາະ. ຂໍໃຫ້ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມຈະເລີນຈະເລີນ ມີແຕ່ຄວາມລ່ຳໆລວຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໂດຍ ສາທຸ. ສະອອນແຕ່ນ້ຳເຮືອນຈະດີແຫຼະ ຈະດີນ້ຳເຮືອນຕົນເຮົາຮັບຢູ່ ນ້ຳດີ ຝົນຕົກມາບໍ່ໄດ້ໂດດ. ອາເລຍຫາຊື້ປາມາປ່ອຍກໍໄດ້ເດ້ ເລຍເອີຍ ນີ້ນະ ເບິ່ງແນ່ນ້ຳນະ ເລິກດີເນາະ.